ໄດ້ມີພິທີສະຫຼຸບການຝຶກງານຂອງອາສາສະໝັກສາທາລະນະລັດເກົາຫຼີຊຸດທີ 1 ພາຍໃຕ້ໂຄງການອາສາສະໝັກໄວໜຸ່ມໄລຍະກາງ ທີ່ໄດ້ປະຕິບັດມາແຕ່ວັນທີ 21 ກຸມພາ 2026 ຢູ່ທີ່ໂຮງຮຽນສຶກສາພິການນະຄອນຫຼວງວຽງຈັນ, ເຊິ່ງມາຮອດໃນວັນທີ 12 ມິຖຸນາ 2026 ທີ່ຜ່ານມາ ກໍໄດ້ສິ້ນສຸດຜົນສຳເລັດ, ໄດ້ຮັບຜົນສຳເລັດຢ່າງຈົບງາມ. ໂຄງການອາສາສະໝັກໄວໜຸ່ມໄລຍະກາງ ແມ່ນໂຄງການທີ່ມຸ່ງສົ່ງເສີມການແລກປ່ຽນປະສົບການ, ຄວາມຮູ້ ແລະ ວັດທະນະທຳ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. ຕະຫຼອດໄລຍະການຝຶກງານ, ອາສາສະໝັກໄດ້ເຂົ້າຮ່ວມຫຼາຍກິດຈະກຳ ເພື່ອສົ່ງເສີມການຮຽນຮູ້, ພັດທະນາທັກສະວິຊາຊີບ ແລະ ສ້າງສາຍພົວພັນອັນດີກັບຊຸມຊົນທ້ອງຖິ່ນ. ເຊິ່ງກິດຈະກຳດັ່ງກ່າວໄດ້ຈັດຕັ້ງປະຕິບັດມາແຕ່ວັນທີ 21 ກຸມພາ 2026. ເຂົ້າຮ່ວມພິທີສະຫຼຸບຄັ້ງນີ້ມີທ່ານ ຄຳພູ ເພຍສັກຂາ ຫົວໜ້າກົມແຜນການ ແລະ ການຮ່ວມມືສາກົນ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ຊອງ ຊູໂອ ຫົວໜ້າອົງການກອຍກ້າປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ທ່ານນາງ ໂຈ ເຢຈິນ ອາສາສະໝັກໄວໜຸ່ມສາທາລະນະລັດເກົາຫຼີ ໄດ້ລາຍງານຜົນການດຳເນີນງານ ແລະ ຜົນສຳເລັດທີ່ອາສາສະໝັກໄດ້ປະກອບສ່ວນໃນການພັດທະນາວຽກງານຂອງອົງການ ຫຼື ໜ່ວຍງານທີ່ໄດ້ຮັບການມອບໝາຍ. ພ້ອມກັນນີ້, ບັນດາອາສາສະໝັກຍັງໄດ້ແບ່ງປັນປະສົບການ, ຄວາມປະທັບໃຈ ແລະ ບົດຮຽນທີ່ໄດ້ຮັບຈາກການປະຕິບັດງານໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ສະບາຍດີ, ຂ້ອຍຊື່ມາລີ, ຂ້ອຍແມ່ນເກົາຫຼີອາສາສະໝັກ. ກ່ອນອື່ນກ່ອນເນາະ ແມ່ນເພິ່ນໄດ້ສຶກສາຢູ່ມະຫາວິທະຍາໄລດ້ານຄະນະການທ່ອງທ່ຽວ, ເພິ່ນກໍເລີຍມີຄວາມສົນໃຈດ້ານການທ່ອງທ່ຽວຢູ່ແລ້ວ ແລະ ເຫດຜົນທີ່ເພິ່ນໄດ້ຮ່ວມສະໝັກມາວອລັນເທຍໃນຮອບນີ້ ກໍຍ້ອນວ່າເພິ່ນສົນໃຈໃນດ້ານນີ້ ແລະ ເພິ່ນເຫັນວ່າປະເທດລາວເປັນເມືອງທີ່ວ່າໜ້າສົນໃຈ ແລະ ເພິ່ນກໍສົນໃຈໃນເມືອງລາວຢູ່ແລ້ວ, ເພິ່ນກໍເລີຍວ່າເຫັນດ້ານໂອກາດທີ່ວ່າໃນການເຕີບໂຕຂອງການທ່ອງທ່ຽວໃນເມືອງລາວ ເພິ່ນກໍເລີຍເລືອກມາ. ໃນການປະຕິບັດໜ້າວຽກຮອບນີ້ເນາະ ເພິ່ນໄດ້ຮູ້ສຶກວ່າ ເພິ່ນໄດ້ຖອດຖອນບົດຮຽນຄັ້ງນີ້ແມ່ນກ່ຽວກັບການເຮັດວຽກຮ່ວມມືກັນເນາະ, ເພາະວ່າຫຼາຍວຽກ ໜ້າວຽກທີ່ເພິ່ນໄດ້ເຮັດຫັ້ນແມ່ນການເຮັດຄົນດຽວມັນເຮັດບໍ່ໄດ້ຢູ່ແລ້ວ, ເປັນການຮ່ວມມືກັນລະຫວ່າງໝູ່ໃນທີມ ແລະ ໂຕເພິ່ນເອງ, ແລ້ວເພິ່ນກໍຮູ້ສຶກພູມໃຈທີ່ເຮັດມັນອອກມາດີ, ໂດຍສະເພາະເວລາທີ່ໄດ້ໄປຈັດງານກັບແຕ່ລະພະແນກເນາະ, ເພິ່ນໄດ້ຮ່ວມມືກັນ, ເພິ່ນວ່າອັນນັ້ນຈະເປັນກິດຈະກຳທີ່ເພິ່ນຮູ້ສຶກວ່າປະທັບໃຈທີ່ສຸດ. ແລະ ກ່ຽວກັບວັດທະນະທຳລາວທີ່ເພິ່ນຮູ້ສຶກປະທັບໃຈທີ່ສຸດແມ່ນການບາສີສູ່ຂວັນ ທີ່ວ່າເພິ່ນມີຝ້າຍມັດແຂນມາມັດໃຫ້, ເພິ່ນຮູ້ສຶກວ່າເພິ່ນມັກແຮງທີ່ວ່າໄດ້ມີການມັດແຂນເພື່ອອວຍພອນ ທີ່ວ່າໃຫ້ໂຊກໃຫ້ລາບກັນ ແລະ ອີກຢ່າງແມ່ນໄດ້ໄປວັດ ແລະ ກໍໄດ້ມັດແຂນ, ເພິ່ນຮູ້ສຶກວ່າເພິ່ນມັກໂຕນັ້ນແຮງ. 사원 방문했을 때 해주시는 걸 보고 그 마음을 많이 느꼈던 것 같아서 많이 인상 깊었어요. ອາສາສະໝັກຊຸດທີ 1 ພາຍໃຕ້ໂຄງການອາສາສະໝັກໄວໜຸ່ມໄລຍະກາງ ມີທັງໝົດ 23 ຄົນ ແລະ ໄດ້ຈັດຕັ້ງປະຕິບັດຫຼາຍກິດຈະກຳທີ່ສ້າງຄວາມເຂັ້ມແຂງໃຫ້ນ້ອງນັກຮຽນ, ໂດຍສະເພາະຢູ່ໂຮງຮຽນສຶກສາພິການນະຄອນຫຼວງວຽງຈັນ ແລະ ການຊຸກຍູ້ການມີສ່ວນຮ່ວມຂອງຊຸມຊົນດ້ານການທ່ອງທ່ຽວ. ເຈົ້າ, ໃນຄວາມຮູ້ສຶກຂອງອາຈານທີ່ເຫັນວ່າທີມງານອາສາສະໝັກມາເຮັດວຽກຢູ່ນີ້ 3 ເດືອນເນາະ, ເທົ່າທີ່ສັງເກດເຫັນການເຄື່ອນໄຫວ, ການຮ່ວມກິດຈະກຳຕ່າງໆຂອງນ້ອງໆ ແລະ ອາສາສະໝັກເກົາຫຼີ, ຮູ້ສຶກວ່າເຫັນການພັດທະນາຂອງນັກຮຽນພິການ, ຮູ້ສຶກວ່າເຂົາເຈົ້າມີຄວາມກະຕືລືລົ້ນ ທີ່ເຫັນວ່າຕົນເອງໄດ້ມີການປະກອບສ່ວນ, ໄດ້ມີການປະກອບອາຊີບຕ່າງໆ ແລະ ເຫັນວ່າເມື່ອອາສາສະໝັກ ຫຼື ສັງຄົມໃຫ້ໂອກາດພວກທີ່ຄົນພິການໄດ້ມີການພັດທະນາເລື່ອງອາຊີບ, ເຂົາເຈົ້າມີຄວາມຮູ້ສຶກພູມໃຈ, ເຂົາເຈົ້າຢາກບອກວ່າຕົນເອງກໍມີສິດເທົ່າທຽມກັບເດັກປົກກະຕິ. ເມື່ອສັງຄົມໃຫ້ໂອກາດ, ເມື່ອຄູອາຈານໃຫ້ໂອກາດ ແລ້ວເຂົາເຈົ້າໄດ້ສະແດງອອກ, ເຂົາເຈົ້າກໍຮູ້ສຶກວ່າເຂົາເຈົ້າກໍແມ່ນຜູ້ໜຶ່ງທີ່ເປັນອັນສຳຄັນ ເພື່ອຈະປະກອບອາຊີບຂອງເຂົາເຈົ້າ, ບໍ່ວ່າຈະເປັນເຮັດກາເຟ, ບໍ່ວ່າຫຼິ້ນກິລາອີ່ຫຍັງຕ່າງໆ. ເມື່ອເຂົາເຈົ້າຮຽນຈົບໄປ, ເຂົາເຈົ້າຈະເອົາອາຊີບທີ່ໄດ້ນີ້ໄປຕໍ່ຍອດ ປະກອບອາຊີບລ້ຽງຊີບຕົນເອງໄດ້. ຜ່ານມານ້ອງເອງໄດ້ຮຽນຮູ້ ແລ້ວກໍເລີ່ມໄດ້ຮຽນມີ 3 ເດືອນໜຶ່ງ. ກິດຈະກຳທຳອິດກໍຄືມີ ໜຶ່ງແມ່ນການເຮັດກາເຟ, ສອງມາແຕ້ມຮູບ, ສາມມາແມ່ນກິລາ ແລະ ຄອມພິວເຕີ. ນ້ອງເອງກໍຈື່ວິທີທີ່ເກົາຫຼີຫັ້ນໄດ້ສອນ ແລະ ຫວັງວ່າອະນາຄົດນ້ອງເອງກໍຢາກມີອາຊີບ ແລະ ກໍມີຄວາມສາມາດທີ່ຈະເຮັດອາຊີບໃນອະນາຄົດຂອງນ້ອງ ກໍຄືການຮຽນໄປ. ບາຣິສຕາ. ຂໍຂອບໃຈ. ການທີ່ຮັບເອົາອາສາສະໝັກຊ່ຽວຊານຜູ້ນີ້ມາຮ່ວມນີ້ ກໍຖືວ່າເປັນອັນດີຫັ້ນແຫຼະ ທີ່ວ່າຈະເປັນຈຸດປະສົງອັນດີ ແລ້ວກໍເປັນຖືກເປົ້າໝາຍຂອງວຽກງານວັດທະນະທຳ ແລະ ການທ່ອງທ່ຽວຂອງໄທເຮົາ ເພື່ອວ່າຈະ ອັນໜຶ່ງຫຼັກໆເລີຍແມ່ນຈະສ້າງແນວຄວາມຄິດໃຫ້ແກ່ຊຸມຊົນທ້ອງຖິ່ນຫັ້ນ ສ້າງຜະລິດຕະພັນວັດທະນະທຳຕິດພັນກັບການທ່ອງທ່ຽວ. ອັນນີ້ຜ່ານການຈັດຕັ້ງປະຕິບັດໃນໄລຍະ 3 ເດືອນ ເຫັນວ່າໝາກຜົນ ແລະ ຜົນງານຂອງນັກສຶກສາທີ່ເຂົາເຈົ້າມາເຮັດນີ້ນະ ແລະ ເຂົາເຈົ້າເຮັດໄດ້ດີເນາະ ແລ້ວກໍເຫັນແລກປ່ຽນນະ ແລ້ວມັນເປັນຖືກເປົ້າໝາຍກັບຈຸດປະສົງຂອງເຮົາ. ເພາະວ່າໃນປັດຈຸບັນນີ້ເຮົາກໍເປີດການທ່ອງທ່ຽວເນາະ ດຶງດູດເອົານັກທ່ອງທ່ຽວເຂົ້າມາ ແລ້ວກໍສະນັ້ນ ໃນເມື່ອທ່ອງທ່ຽວເຂົ້າມາແລ້ວ ເຮົາຕ້ອງສ້າງຜະລິດຕະພັນວັດທະນະທຳທ່ອງທ່ຽວນີ້ໃຫ້ມັນຫຼາກຫຼາຍ ໂດຍອີງໃສ່ທ່າແຮງ ແລະ ເງື່ອນໄຂວັດທະນະທຳຂອງເຮົານີ້ ເຮັດແນວໃດເພື່ອຈະສ້າງໃຫ້ປະຊາຊົນມີວຽກເຮັດງານທຳ. ແລະ ສະນັ້ນ ຜ່ານຂະບວນການດັ່ງກ່າວນີ້ໃນໄລຍະ 3 ເດືອນນີ້ ເຫັນວ່າມີໝາກຜົນເນາະ. ກິດຈະກຳຂອງອາສາສະໝັກໄວໜຸ່ມສາທາລະນະລັດເກົາຫຼີຄັ້ງນີ້ ບໍ່ພຽງແຕ່ເປັນການປະເມີນຜົນການຈັດຕັ້ງປະຕິບັດຂອງອາສາເທົ່ານັ້ນ, ແຕ່ຍັງເປັນການຢືນຢັນເຖິງຄວາມສຳພັນ, ການຮ່ວມມືອັນດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ໃນການພັດທະນາຊັບພະຍາກອນມະນຸດ ແລະ ສົ່ງເສີມການແລກປ່ຽນມິດຕະພາບລະຫວ່າງປະຊາຊົນຂອງສອງປະເທດໃຫ້ແໜ້ນແຟ້ນຍິ່ງຂຶ້ນ.